ກໍສະບາຍດີເນາະ, ອັນນີ້ກໍຈະເປັນພາສາອັງກິດສຳລັບຊັ້ນ ມ.3 ບົດທີ 1 Unit 1 Lesson 2 ບົດຮຽນທີ 2 The Family ຄອບຄົວ. This lesson students learn to talk about families. ສຳລັບບົດນີ້ແມ່ນນັກຮຽນຈະໄດ້ຮຽນເວົ້າກ່ຽວກັບຄອບຄົວເນາະ, ຄອບຄົວຂອງໃຜບໍ່ຮູ້ເນາະ, ເປັນຂອງຕົວເອງບໍ່ ຫຼືວ່າຂອງຄົນອື່ນ. ຂໍ້ທີ 1 ແມ່ນ vocabulary ໃນໝວດຂອງຄຳສັບເນາະ, ຄຳສັບຈະເປັນໝວດກ່ຽວກັບຄອບຄົວເນາະ, ເຮົາມາເບິ່ງກັນນຳກັນວ່າມີຫຍັງແດ່. ຄຳສັບຈະມີຄຳວ່າ grandparents, grandparents ກໍຄືພໍ່ເຖົ້າແມ່ເຖົ້າ, grandfather ພໍ່ເຖົ້າ ຫຼື ພໍ່ປູ່ຫຍັງກໍໄດ້ເນາະ, grandmother ແມ່ເຖົ້າ. ເຮົາໃຊ້ຄຳວ່າ grand ເນາະ ມີຄວາມໝາຍວ່າສູງກວ່າ ໃຫຍ່ກວ່າ. ຕໍ່ມາຄຳວ່າ father, father ກໍຄືພໍ່. The next one, mother ແມ່, uncle ລຸງ ອາວ ຫຼືວ່ານ້າບ່າວເນາະ uncle. ພາສາອັງກິດບໍ່ແຍກເນາະ uncle ຈະບໍ່ແຍກ ນີ້ເປັນລຸງ ນີ້ເປັນອາວ ກໍໃຊ້ອັນດຽວກັນເລີຍ. The next one is aunt ປ້າ ອາ ຫຼືວ່ານ້າສາວເນາະ ຖືກຕ້ອງ. Cousin ເນາະ cousin, cousin ກໍຄືລູກພີ່ລູກນ້ອງ ກໍເປັນພີ່ນ້ອງ ຈະເປັນພີ່ນ້ອງຄົນລະພໍ່ລະແມ່ກັນ. ຖ້າວ່າເປັນພີ່ນ້ອງດຽວກັນ ຈະ my relative, relative. ຖ້າວ່າ cousin ຈະເປັນພີ່ນ້ອງຄົນລະພໍ່ລະແມ່ກັນ. The next one is nephew ເນາະ nephew, nephew ກໍຄືຫຼານຊາຍ. ຫຼານຊາຍມີຄວາມໝາຍວ່າເປັນລູກຂອງຄົນລະພໍ່ລະແມ່ເນາະ ເປັນຄ້າຍໆອາຍຸສ່ຳກັນນີ້. The next one is niece, niece ແປວ່າຫຼານສາວ ຄືກັນເນາະ ເປັນລູກຂອງອ້າຍ ຫຼື ຂອງນ້ອງເນາະ ເປັນຄົນລະພໍ່ລະແມ່ກັນ. Grandson ກໍຫຼານຊາຍຄືກັນເນາະ ຈະເປັນ grandson ຈະເປັນຫຼານຊາຍທີ່ເປັນລູກຂອງລູກອີກເທື່ອໜຶ່ງ ເອີ້ນວ່າ grandson. Granddaughter ກໍແມ່ນລູກສາວ ຫຼືວ່າຫຼານສາວ ແມ່ນລູກສາວ ຫຼານສາວທີ່ເປັນລູກຂອງລູກ. ໂອເຄ ຕໍ່ມາແມ່ນຄຳວ່າ son in law ເນາະ, son in law ກໍຄືລູກເຂີຍ. ຖ້າເປັນລູກໃພ້ກໍແມ່ນໃຊ້ຄຳວ່າ daughter in law, daughter in law ຄືລູກໃພ້. ນອກຈາກນີ້ເນາະ ເພິ່ນກໍຍັງມີຄຳວ່າອ້າຍເຂີຍ ນ້ອງເຂີຍ ຫຍັງປະມານນີ້ ກໍໃຊ້ brother ເນາະ in law. ແຕ່ວ່ານ້ອງໃພ້ ເອື້ອຍໃພ້ຫຍັງກໍໃຊ້ວ່າ sister in law ຫຍັງປະມານນີ້. ໂອເຄ the next one ຕໍ່ໄປເນາະ ຂໍ້ທີ 2 ແມ່ນ listen and repeat ເນາະ ອ່ານຕາມຄູແລ້ວກໍເວົ້າຕາມ. Number 3 is point and say ກໍຄືຊີ້ແລ້ວກໍເວົ້າ ໃນຮູບຂອງ ເອີ້ນວ່າ look Somporn's family tree ຄອບຄົວຂອງສົມພອນເນາະ ໃນຕາຕະລາ ເອີ້ນວ່າ family trees ຕົ້ນໄມ້ ແຜນຜັງຄອບຄົວ ປະມານນີ້. And take turns to point and say ແລ້ວກໍປ່ຽນກັນເວົ້າກັນໃນນີ້. ດຽວອາຈານພາມາອ່ານເນາະ ມີຫຍັງແດ່? ມີ grandfather ມີພໍ່ເຖົ້າເນາະ, ມີທອງ ຄັນ grandmother ຜູ້ນີ້ຈະເປັນ grandmother. ລູກສອນເນາະ ລົງມາ ສຳລັບລົງມາກໍແມ່ນສາຍຄຳ ສະໝອນ ສະໝອນ aunt ເນາະ ເປັນປ້າ, ສຸນທອນເນາະ ເປັນ uncle, ບົວຄຳ grandson and niece, nephew ເນາະ ຫຼານຊາຍ ຫຼານສາວ ຫຼານຊາຍ niece ຫຼານສາວ, granddaughter ກໍຫຼານສາວເນາະ ລູກສາວຂອງຕົວນີ້ ເພິ່ນກໍຊີ້ໃສ່ຕົວນີ້. ຕໍ່ມາແມ່ນສາຍສະໝອນ ສົມພອນ ແລ້ວກໍດາລາວອນ ສີພັນ and ດາວັນ ລະຊື່ຄົນທັງໝົດຢູ່ໃນນີ້. ເຮົາມາເບິ່ງຂໍ້ຕໍ່ໄປແມ່ນ complete ເນາະ ເຮັດໃຫ້ສົມບູນ complete the sentences with the right words ຈົ່ງເຮັດໃຫ້ປະໂຫຍກນີ້ສົມບູນເນາະ ດ້ວຍຄຳສັບທີ່ຖືກຕ້ອງ from the box ໂດຍຄຳສັບຈາກນີ້ ຈາກກ່ອງຕົວນີ້ນີ້. ມີຫຍັງແດ່? ມີ grandmother ແມ່ເຖົ້າ, granddaughter ຫຼານສາວ, grandparents ພໍ່ເຖົ້າແມ່ເຖົ້າ, son in law ລູກຊາຍ ຫຼານເຂີຍ ລູກເຂີຍ, grandfather, grandfather ແມ່ນພໍ່ເຖົ້າ, grandson ຫຼານຊາຍເນາະ, niece ຫຼານສາວ, cousin ພີ່ນ້ອງເນາະ, uncle ລຸງ ອາວ ອາ, nephew ກໍແມ່ນຫຼານຊາຍ, aunt ກໍຄືແມ່ນ ປ້າ ຫຼືວ່ານ້າສາວ. ໂອເຄ ມາເບິ່ງຂໍ້ທີໜຶ່ງກັນ ມັນມີຫຍັງແດ່. ສຳລັບວ່າຂໍ້ທີໜຶ່ງແມ່ນ My uncle's son is my ລູກຊາຍຂອງລຸງຂ້ອຍແມ່ນໃຜ? ແມ່ນ ອັນນີ້ກໍຕອບເລີຍເນາະ ລູກຊາຍກໍຕ້ອງແມ່ນ nephew ເນາະ ເປັນ nephew. ໃນເບິ່ງໃນແມ່ນນີ້ເນາະ ລູກຊາຍຂອງລຸງເດ້ ລູກຊາຍຂອງ uncle ກໍແມ່ນ nephew. ຕໍ່ມາແມ່ນ ຕໍ່ໄປຂໍ້ທີສອງແມ່ນ My father's brother is my ອ້າຍນ້ອງເນາະ ອ້າຍນ້ອງຂອງພໍ່ຂ້ອຍແມ່ນ ອັນນີ້ກໍໃຊ້ວ່າ uncle ລອງໃຊ້ຄຳວ່າລຸງກໍໄດ້ ອາກໍໄດ້. My father's parents are ພໍ່ແມ່ຂອງພໍ່ຂ້ອຍແມ່ນ grandparents. My father's father is my ພໍ່ຂອງພໍ່ຂ້ອຍແມ່ນ grandfather. My brother's daughter is my ອັນນີ້ແມ່ນລູກສາວເນາະ ຂອງອ້າຍຂ້ອຍແມ່ນ ລູກສາວຂອງອ້າຍຂ້ອຍແມ່ນໃຜ? ກໍແມ່ນ niece ຫຼານສາວ. ຕໍ່ມາແມ່ນ number six, my daughter's husband is my ກໍໃຊ້ຄຳວ່າ son in law ເນາະ ຜົວຂອງລູກສາວຂ້ອຍແມ່ນໃຜ? ກໍແມ່ນ son in law. ຕໍ່ໄປແມ່ນ the last one, number seven, my mother's mother is my ແມ່ຂອງແມ່ຂ້ອຍກໍແມ່ນ ໃຊ້ຄຳວ່າ grandmother ເນາະ ຂໍ້ນີ້. ໂອເຄ ບັດນີ້ມາເບິ່ງໃນຂໍ້ຕໍ່ໄປເນາະ ຈະເປັນ ຂໍໂທດເນາະ ຂໍ້ນີ້ກ່ຽວກັບການຟັງ listen and repeat and complete ເນາະ ຟັງແລ້ວກໍເຮັດໃຫ້ປະໂຫຍກນີ້ສົມບູນ. ໃນຕົວນີ້ເນາະ ມີຫຍັງແດ່ເພິ່ນໄດ້ຕື່ມໃສ່ ອັນນີ້ອາຈານບໍ່ເຄີຍຟັງມາກ່ອນນະ ແຕ່ບອກຄວາມຈິງກໍຄືອາຈານບໍ່ຮູ້ເລື່ອງ ໃນບົດນີ້ເພິ່ນຈະໃຫ້ຕື່ມຫຍັງເຂົ້າ ຖ້າຫາກວ່າບໍ່ມີສະຄຣິບ ບໍ່ມີອັນປຶ້ມແບບຮຽນ ອາດຈະຍາກຫຼາຍຕອນຕໍ່ໄປເນາະ. ໂອເຄ ມາເລີ່ມກັນເລີຍເນາະ ສົມພອນ talking ອັນນີ້ບໍ່ໃຊ້ຄຳວ່າ talking ເນາະ is talking ເນາະ ກຳລັງເວົ້າ about his family ກ່ຽວກັບຄອບຄົວຂອງລາວ. As you know ເນາະ ດັ່ງທີ່ເຈົ້າຮູ້ I live in a big family ຂ້ອຍອາໄສຢູ່ໃນຄອບຄົວໃຫຍ່. Luckily ເນາະ ໂຊກດີ we have a ອັນນີ້ໃຊ້ຄຳວ່າ house ແມ່ນບໍ່? ມີຄຳວ່າ house ຕົວນີ້ໄດ້ທັງສອງແບບເນາະ ກໍມີຄຳວ່າ big house ຫຼືວ່າ large house ກໍໄດ້ ໄດ້ທັງສອງແບບ. Large ແມ່ນກວ້າງນະ ໃສ່ LARGE, large house. Okay, the next one, there are some problems ມີບາງບັນຫາເນາະ living with so ອັນນີ້ອາຈານຄິດວ່າ so many ນະ so many people ເນາະ ມີ but ມີບາງບັນຫາເນາະ ອາໄສຢູ່ກັບຄົນຫຼາຍຄົນ but I think that there are a lot of good points ແຕ່ວ່າຂ້ອຍຄິດວ່າມັນກໍມີຫຼາຍຈຸດເນາະທີ່ດີເນາະ ມີຫຼາຍຈຸດທີ່ດີ ຫຼາຍຈຸດດີຢູ່. ຂໍ້ທີສາມເນາະ my ອັນນີ້ຄຳວ່າ and aunt ອັນນີ້ໃຊ້ຄຳວ່າໜ້າຈະແມ່ນ uncle, my uncle and aunt have a lot of free time ນະ ມີເວລາວ່າງຫຼາຍ have a lot of time ເວລາວ່າງເນາະ ມີເວລາຫຼາຍ to spend ເນາະ to spend the kids ອັນນີ້ເຮົາໃຊ້ຄຳວ່າກັບເນາະ ກັບແມ່ນຫຍັງ with the kids. We can always ເນາະ we can always ພວກເຮົາສາມາດ talk to them when we want to ເນາະ ພວກເຮົາສາມາດລົມກັບພວກເຂົາໄດ້ທຸກໆເວລາເມື່ອພວກເຮົາຕ້ອງການ. They us ອັນນີ້ແມ່ນເປັນຄຳກິລິຍາລະ they ຫຍັງ help ເນາະ us a lot ເນາະ ຊ່ວຍພວກເຮົາຫຼາຍ ບໍ່ recommend us ເນາະ they advise us a lot if we have a problem ເນາະ ຕອນເວລາທີ່ພວກເຮົາມີບັນຫາ. ບັດນີ້ເຮົາເບິ່ງຂໍ້ທີຫົກເນາະ my ອັນນີ້ອາຈານບໍ່ຮູ້ວ່າຕື່ມຫຍັງເຂົ້າ is also a wonderful cook and ເອົາຕົວນີ້ກ່ອນ ໂອເຄ ຕົວນີ້ແມ່ນໃສ່ໄດ້ຫຼາຍຮູບແບບເນາະ ຕົວນີ້ເຮົາຈະໃຊ້ຄຳວ່າ aunt ບໍ່ ຫຼືວ່າ my grandmother ແມ່ນເຮັດອາຫານແຊບຫຼາຍ ອາຈານບໍ່ຮູ້ເລີຍຕົວນີ້ເນາະ ແລ້ວແຕ່ປຶ້ມເນີ ອາຈານໃສ່ວ່າ my aunt is my grandmother ເພາະວ່າເປັນປະໂຫຍກໃໝ່ ອາຈານໃສ່ grandmother is a wonderful cook and the whole number Number seven, family really appreciate, appreciate ແມ່ນເພິ່ງພໍໃຈເນາະ ຫຼືວ່າດີ ມັກ her cook ເນາະ her cooking, her cooking. ທຸກຄົນໃນຄອບຄົວ ຫຼືວ່າທັງໝົດໃນຄອບຄົວນີ້ນະ ແມ່ນດີໃຈເນາະ ພໍໃຈກັບການເຮັດກິນຂອງລາວ ລາວປື້ມໃຈ appreciate. ຕໍ່ມາແມ່ນ my mother and father. ອັນນີ້ຂໍ້ທີແປດເນາະ ຂໍ້ທີແປດແມ່ນ ເພິ່ນຈະມີຄຳວ່າ work but my aunt doesn't. ອັນນີ້ເຮົາ ເພິ່ນບອກວ່າ ພໍ່ແມ່ຂອງຂ້ອຍນະເຮັດວຽກເນາະ ຂໍ້ທີແປດ. ຕໍ່ໄປເນາະ my mother and father both work ເນາະ ທັງຄູ່ເນາະ ທັງສອງຄົນ both BOTH ເນາະ spell ກໍ work but my aunt doesn't ແຕ່ວ່າປ້າ ຫຼືວ່ານ້າສາວຂອງຂ້ອຍບໍ່ໄດ້ເຮັດວຽກ. So she, number nine ເນາະ she a lot of housework ເນາະ ອັນນີ້ຈະແມ່ນ housework ກໍແມ່ນວຽກເຮືອນການຊານເນາະ ເຮັດວຽກເຮືອນການຊານຫຼາຍ. ອັນນີ້ກໍໃສ່ວ່າ she does a lot of housework ເນາະ ເຮັດກະທຳ. This makes things much ເນາະ ນີ້ແມ່ນເຮັດໃຫ້ຫຼາຍສິ່ງຫຼາຍຢ່າງເນາະ better ກໍໄດ້ easier ກໍໄດ້ເນາະ ນີ້ໄດ້ຫຼາຍຢ່າງ. ຄຳສັບໃນນີ້ຂອງຂໍ້ທີ 10 ແມ່ນ much better for my parents ເນາະ much easier for my parents ກໍໄດ້ ເຊິ່ງເຮັດໃຫ້ຫຼາຍສິ່ງຫຼາຍຢ່າງແມ່ນສະດວກສະບາຍກວ່າ ຫຼືວ່າດີກວ່າສຳລັບພໍ່ແມ່ຂອງຂ້ອຍ. It's great to have my around. ອັນນີ້ໃສ່ຂໍ້ທີ 11 ເນາະ ເຮົາໃສ່ວ່າ it's great to have my cousins around ຍາດພີ່ນ້ອງເນາະ ຢູ່ອ້ອມຮອບເນາະ ມັນເປັນສິ່ງທີ່ດີທີ່ມີຍາດພີ່ນ້ອງທີ່ຢູ່ອ້ອມຮອບ because I've always got someone to ເພາະວ່າຂ້ອຍມັກຈະມີບາງຄົນເນາະ to ຫຍັງ ຕົວນີ້ຂໍ້ທີ 12 ນີ້ເພິ່ນບອກວ່າ to play with ເນາະ to play with ຫຼືວ່າ to talk with ກໍໄດ້ເນາະ ໄດ້ສອງຢ່າງເນາະ ເພາະວ່າຂ້ອຍມັກຈະມີບາງຄົນເນາະ ໄດ້ລົມນຳ ໄດ້ຫຼິ້ນນຳ ປະມານນີ້. The children sometimes argue ເນາະ ເດັກນ້ອຍເນາະ ບາງຄົນ ບາງຄັ້ງກໍຜິດຖຽງກັນ and so do their ຂໍ້ທີ 13 ເນາະ so do their parents ເນາະ ພໍ່ແມ່ so do their parents argue and so do their parents ແລ້ວກໍພໍ່ແມ່ກໍເຊັ່ນກັນ ພໍ່ແມ່ຂອງພວກເຂົາກໍເຊັ່ນກັນ. ຕໍ່ໄປເນາະ my mom says it's normal ແມ່ຂອງຂ້ອຍບອກວ່າມັນເປັນເລື່ອງທຳມະດາເນາະ. Anyway ແນວໃດກໍຕາມ ຂໍ້ທີ 14 ແມ່ນ I like living with such a big family ແນວໃດກໍຕາມເນາະ I ອັນນີ້ໃຊ້ຄຳວ່າ really like ກໍໄດ້ເນາະ really like ມັກທີ່ແທ້ໆເນາະ ກ່ຽວຢູ່ກັບຄອບຄົວໃຫຍ່ ຂ້ອຍມັກຢູ່ກັບຄອບຄົວໃຫຍ່ແທ້ໆ. ອໍ ນັ້ນເນາະ ນັ້ນຄືຄຳສັບທັງໝົດຂອງເຮົາ. ໂອເຄ ອາຈານທວນຄືນໃຫ້ເນາະ. ຂໍ້ທີໜຶ່ງແມ່ນ ເຮົາຈະໃຊ້ຄຳວ່າ big ຫຼືວ່າ large ກໍໄດ້. ຂໍ້ທີສອງແມ່ນໃຊ້ຄຳວ່າ many. ສາມແມ່ນ uncle. Number four ແມ່ນ with. Number five help. Number six maybe ບາງເທື່ອອາດຈະເປັນປ້າກໍໄດ້ເນາະ ເປັນ aunt ຫຼືວ່າ grandmother. Number seven family. Number eight both. Number nine does. Number 10 easier or better. Number 11 cousins. Number 12 play or talk ເນາະ ຫຼິ້ນຫຼືວ່າລົມກັນ. Number 13 parents. And the last one, number 14 really. ໂອເຄ ບັດນີ້ເຮົາຈະໄປຕໍ່ຂໍ້ທີຫົກກັນເລີຍນະ ປະຢັດເວລາເຮົາ. Read and answer ອ່ານແລ້ວກໍຕອບນະ. In the text, exercise 5 and answer the following questions. ອ່ານເຕັກຄືນອີກໜຶ່ງແລ້ວມາຕອບຄຳຖາມ. ຂໍ້ທີໜຶ່ງບອກວ່າ Does Somporn live in a big family? ສົມພອນແມ່ນຢູ່ໃນຄອບຄົວໃຫຍ່ແມ່ນບໍ່? ລອງຕອບເບິ່ງເນາະ. ແລ້ວຕອບ ເຮົາຕອບງ່າຍໆເນາະ ເປັນ Yes, he does or No, he doesn't. ບັດນີ້ຂໍ້ທີສອງ Who is a wonderful cook? ອັນນີ້ອາຈານບໍ່ຮູ້ເນາະ ຕອບເປັນ ແລ້ວແຕ່ເນາະ ຕາມບົດຮຽນຄູອາຈານເພິ່ນເອົາໃຫ້ ອາດຈະເປັນ grandmother or aunt. Number three, does Sompon's aunt work? ນ້າສາວ ຫຼືວ່າປ້າຂອງສົມພອນເຮັດວຽກບໍ່ເນາະ? ຕອບ ຖ້າແມ່ນກໍແມ່ນ yes, she does ກັບ no, she doesn't. And number four, who does a lot of housework? ແມ່ນໃຜເນາະເປັນຄົນເຮັດວຽກເຮືອນການຊານຫຼາຍທີ່ສຸດ? ຫຼາຍ ກໍເຮົາກໍຕອບວ່າເປັນ aunt ເນາະ ໃນຄຳຕອບ. And the last one, does Sompon like to live in a big family? ສົມພອນມັກຢູ່ໃນຄອບຄົວໃຫຍ່ແມ່ນບໍ່? ໂອເຄ ນະ ຈົບ. ຕໍ່ມາແມ່ນ crossword ເນາະ crossword ຂໍ້ທີ 7 ແມ່ນ complete the crossword ເຮັດໃຫ້ crossword ນີ້ສົມບູນເນາະ. ມີຫຍັງແດ່? ມີຕົວນີ້ເນາະ ຕົວນີ້ຈະເປັນ sister, children ອັນນີ້ແມ່ນຈະມີ ເພິ່ນຈະມີ clue ມາໃຫ້ເດ້ ຢູ່ໃນນີ້ ຂໍ້ທີ 3 ນີ້ເປັນ cross. ສຳລັບ crossword ມັນຈະມີຢູ່ສອງຢ່າງເນາະ ມີ cross ກໍຄືຊີ້ໄປທາງຂ້າງ ແລ້ວກໍຊີ້ລົງລຸ່ມເນາະ down ແລ້ວກໍຊີ້ລົງລຸ່ມ. ເຮົາມາເບິ່ງເນາະ ໃນນີ້ ຂໍ້ທີ 3 ໃນຂໍ້ທີ 3 ອັນນີ້ຈະເສຍເວລາພໍສົມຄວນ ອາຈານຈະພໍເວົ້າພໍຄ່າວໆກັນແລ້ວກັນ. My parents have five children ຂໍ້ທີ 3 ຖືກບໍ່? ໂອເຄ number four, Sompan and Dawan are married. ສົມພັນແລ້ວກໍດາວັນແຕ່ງງານກັນ. Dawan is Sompan's ດາວັນແມ່ນ ໂອເຄ ດາວັນແມ່ນ Sompan's wife ເນາະ. ຕົວນີ້ເຮົາກໍໃສ່ຂໍ້ທີ 4 ເຮົາກໍໃສ່ຄຳວ່າ wife ແມ່ນບໍ່ເນາະ? W I F E wife ເນາະ ເມຍ. ຂໍ້ທີ 5 ແມ່ນ my father's sister is my ເອື້ອຍຂອງພໍ່ຂ້ອຍແມ່ນ ເຮົາກໍໃສ່ຫຍັງ? ແມ່ນຫຍັງຂອງຂ້ອຍ? ເອື້ອຍນ້ອງຂອງພໍ່ຂ້ອຍແມ່ນ ໃສ່ຄຳວ່າ aunt ເນາະ ຕົວນີ້. ຂໍ້ທີ 6 ແມ່ນ my mother's brother is my ອ້າຍນ້ອງຂອງແມ່ຂ້ອຍແມ່ນ uncle. ແລ້ວຂໍ້ທີ 9 ແມ່ນ my brother is my parents ອ້າຍນ້ອງເນາະ ອ້າຍຂອງຂ້ອຍແມ່ນພໍ່ແມ່ຂອງ ອັນນີ້ແມ່ນຫຍັງ? ຂໍ້ທີ 9 ເດີ ອ້າຍຂອງຂ້ອຍແມ່ນພໍ່ແມ່ຂອງ parents son ໂອເຄ ແມ່ນ ອ້າຍຂອງຂ້ອຍແມ່ນ is my ແມ່ນຂອງພໍ່ແມ່ ໂອ້ຍ ອາຈານຂໍແປຜິດເນາະ ອ້າຍຂອງຂ້ອຍຂອງພໍ່ແມ່ແມ່ນລູກຊາຍເນາະ son ໃສ່ S O N ເນາະ son. ໂອ້ຍ ອາຈານຍັງແປຜິດເລີຍ. ອາຈານເຊື່ອວ່ານັກຮຽນຈະສັບສົນແນ່ນອນ ຖ້າອາຈານອື່ນສອນ. ຂໍ້ທີ 10 ແມ່ນ I'm Sompan and Sompan sister. I'm Sompan sister ຂ້ອຍແມ່ນເອື້ອຍຂອງສົມພອນເນາະ ຂ້ອຍແມ່ນເອື້ອຍຂອງສົມພອນ. Sompan is my ອັນນີ້ຂ້ອຍແມ່ນເອື້ອຍ ສົມພອນແມ່ນ brothers ເນາະ ໃຊ້ຄຳວ່າ brother ເຂົ້າໄປ. ຂໍ້ທີ 10 ນີ້ເດ້ ຂໍ້ທີ 10 B R O T H E R. Okay, the next one is I like this game. ຂໍ້ທີ 11 ແມ່ນ my nephew sister is my ຕົວນີ້ບອກວ່າຫຼານຊາຍຂອງເອື້ອຍຂ້ອຍແມ່ນ ຫຼານຊາຍເນາະ ຫຼານຊາຍຂອງເອື້ອຍຂ້ອຍແມ່ນຂອງຂ້ອຍ ດຽວເດີ ຫຼານຊາຍຂອງເອື້ອຍຂ້ອຍແມ່ນ ອາຈານຍັງງົງຢູ່ ດຽວເດີ ຫຼານຊາຍຂອງເອື້ອຍຂ້ອຍ ຂອງເອື້ອຍ ຫຼານຊາຍຂອງເອື້ອຍນ້ອງຂອງຂ້ອຍແມ່ນ ຂໍ້ທີ 11 ດຽວເດີ ອາຈານຄິດແມ່ນໃນໃຈ ອັນນີ້ແມ່ນໃຊ້ຄຳວ່າ ຕົວນີ້ໃຊ້ຄຳວ່າ I don't know this one, cousin ບໍ່ S O U ບໍ່ແມ່ນ ໜ້າຈະບໍ່ແມ່ນ cousin. ໂອເຄ ຂ້າມກັນແລ້ວກັນ ບໍ່ເສຍເວລາ ອາຈານງົງກັບຕົວນີ້ກັນ. ຂໍ້ທີ 12 My niece is my brother's ຂອງອ້າຍຂ້ອຍແມ່ນ ຂອງອ້າຍຂ້ອຍ ຫຼານສາວເນາະ ຫຼານສາວຂອງອ້າຍຂ້ອຍແມ່ນ ດຽວອາຈານຂໍເບິ່ງຄຳສັບຄືນກ່ອນ. ຫຼານສາວຂອງອ້າຍຂ້ອຍແມ່ນ nephews ແມ່ນບໍ່? ຫຼານສາວຂອງອ້າຍເອື້ອຍຂ້ອຍແມ່ນ cousin ບໍ່? ບໍ່ແມ່ນເນາະ ອັນນີ້ຂ້າມຄືກັນ. Niece ບໍ່? Niece ຕົວນີ້ຈະເປັນ niece ຈະເປັນ nephew. ຂໍ້ທີ 12 nephew. I don't think so. Grand ເບິ່ງຕາຕະລາງຕົວນີ້ ອາຈານຍັງງົງເລີຍ ຕົວນີ້ອາຈານບໍ່ຮູ້ວ່າແມ່ນຫຍັງ ຂໍໂທດນຳຫຼາຍໆ ອາຈານບໍ່ຖະໜັດໃນຕົວນີ້. ຖ້າວ່າມາແບບຊີ້ ອາຈານກໍຍັງງົງເອງເລີຍ. ໂອເຄ ບາດນີ້ມາເບິ່ງຕໍ່ໄປ. My parents have a new daughter. ພໍ່ແມ່ຂອງຂ້ອຍມີລູກສາວຄົນໃໝ່. ຂ້າມ ອາຈານຂໍຂ້າມແລ້ວກັນ ຂໍໂທດນຳ. She's mine. She's mine. ລູກສາວຄົນໃໝ່ກໍຕ້ອງເປັນ sister. ຕໍ່ມາແມ່ນ My daughter's baby boy is mine. ລູກສາວແອນ້ອຍເນາະ baby boy is mine. My daughter's baby boy is mine. ລູກສາວ ບໍ່ແມ່ນລູກສາວເນາະ ເດັກແອນ້ອຍ ແອນ້ອຍຜູ້ຊາຍຂອງລູກສາວຂ້ອຍແມ່ນ ອັນນີ້ເຮົາກໍຕອບໃສ່ຄຳວ່າຫຼານຊາຍເນາະ grandson. ຕົວນີ້ຕໍ່ມາ Aunt's children is mine. ອັນນີ້ໃສ່ cousin. ລູກຂອງ ອັນ child ເປັນ children ເນາະ ລູກຂອງປ້າເນາະ ລູກຂອງປ້າແມ່ນ cousin ແມ່ນພີ່ນ້ອງ. ແກ້ວ is 9 years old and I'm 7. ແກ້ວຕອນນີ້ ແກ້ວແມ່ນອາຍຸ 9 ປີ ແລ້ວຂ້ອຍອາຍຸ 7 ປີ. ອັນນີ້ກໍໃຊ້ຄຳວ່າ they are children ເນາະ ພວກເຂົາເປັນເດັກນ້ອຍ. ທອງ and ຄັນ are married ແມ່ນທອງ ແລະ ຄັນກໍແຕ່ງງານກັນ. ທອງ is ຄັນ ທອງແມ່ນຜົວຂອງຄັນ ກໍໃຊ້ຄຳວ່າ husband ໃນຂໍ້ທີ 7 ນີ້ເນາະ ຂໍ້ທີ 7 ລົງມານີ້ ໃສ່ເນາະ ຂໍ້ທີ 7 ລົງມາ ໂອເຄ husband ໃນຕົວນີ້. ແລ້ວກໍສຸດທ້າຍເນາະ ຂໍ້ທີ 8 ຍັງອີກສອງຂໍ້ ຂໍໂທດ. My mother and my father is my parents. We have four girls and one ອັນນີ້ one boy ບໍ່? ຂໍ້ທີ 10 ນີ້ໜ້າຈະເປັນ boy ບໍ່? ໂອເຄ BOY boy. ໂອເຄເນາະ ນັ້ນຄືທັງໝົດຂອງບົດນີ້ເນາະ ເປັນກິດຈະກຳທີ່ອ່ານແລ້ວສັບສົນໃນບົດນີ້ ແຕ່ວ່າກໍເປັນບົດທີ່ດີບົດໜຶ່ງທີ່ ໂອເຄ ອອກແບບມາໄດ້ດີເນາະ ຊົມເຊີຍຢູ່. ແຕ່ກໍຖ້າເປັນໄປໄດ້ເນາະ ຂໍແນະນຳເດີ ໃນພາກອັນນີ້ນີ້ກໍເປັນ complete ນີ້ນະ ໃຫ້ກຳກັບຄຳສັບເນາະ ມານີ້ວ່າເຮົາຈະຕື່ມ ໃຫ້ນັກຮຽນເລືອກຕື່ມຄຳສັບໃດເຂົ້າ ເພື່ອຟັງແລ້ວກໍຈະເຂົ້າໃຈຂຶ້ນຕື່ມເນາະ ໄດ້ຮຽນຮູ້ຂຶ້ນຕື່ມໃນຕົວນີ້ ໃນບົດນີ້. ວ່າຈະເປັນບົດທີ່ດີບົດໜຶ່ງ ຄິດວ່າ. ໂອເຄ ຂອບໃຈເນາະສຳລັບມື້ນີ້.